ເຈົ້າ ສະບາຍດີ. ມື້ນີ້ເຮົາຈະມາຕອບຄຳຖາມ ກໍຄືມີຄອມເມັນໜຶ່ງເນາະ ທີ່ແຊັດມາຖາມເຮົາວ່າ ຢາກຮູ້ວິທີການນຳໃຊ້ສູດ VLOOKUP ກໍຄືຕົວນີ້ເນາະ ສູດ VLOOKUP. ຊຶ່ງເຮົາຈະມາອະທິບາຍເນາະ ກໍຄື VLOOKUP ນີ້ເປັນສູດການຄົ້ນຫາຂໍ້ມູນໃນຕາຕະລາງ ຫຼືວ່າໃນຖານຂໍ້ມູນ. ກໍຄືເຮົາຍົກຕົວຢ່າງນີ້ເນາະ ມີສອງຕົວຢ່າງ ກໍຄືຕົວຢ່າງທີໜຶ່ງແມ່ນຄົ້ນຫາຊື່ສິນຄ້າເນາະ ທີ່ວ່າເປັນມີຕົວໜັງສື ແລ້ວເຮົາຢາກໃຫ້ມັນສະແດງແມ່ນຫຍັງ ລາຄາຂອງສິນຄ້າ ແລະ ວັນທີນຳເຂົ້າຂອງສິນຄ້າ. ສ່ວນຕົວຢ່າງຕົວທີສອງແມ່ນການຕັດເກຣດຂອງນັກຮຽນ. ເຮົາສາມາດໃຊ້ if ກໍໄດ້ເນາະ ຫຼືວ່າໃຊ້ VLOOKUP ຄືຫຍັງ ຕັດເກຣດ ກໍຄືເຮົາຕ້ອງການຊອກຫາຂໍ້ມູນຂອງຕົວເລກຕົວນີ້ເນາະ ຢູ່ໃນຖານຂໍ້ມູນແບບນີ້ ເພື່ອມາສະແດງປະເພດເກຣດຂອງນັກຮຽນ. ໂດຍເຮົາຈະພາວິທີນຳໃຊ້ເນາະ ຄືແບບນີ້. ຕົວຢ່າງເຮົາເອົາໂຕຂອງຕົວຢ່າງທີໜຶ່ງກ່ອນ. ເຮົາຂໍລົບສູດສອງຕົວນີ້ອອກເນາະ. ຕົວນີ້ຈະບໍ່ແມ່ນສູດເນາະ ຕົວນີ້ຈະເປັນຫຍັງ data ເນາະ ເປັນຂໍ້ມູນ. ຕົວນີ້ແມ່ນໃຊ້ data ຂອງຕົວນີ້ເນາະ data list ກໍຄືຕົວນີ້ data list. ໃຫ້ເຮົາເລືອກປະເພດເນາະ ສິນຄ້າທີສີ່ ໃຫ້ຮູ້ລາຍລະອຽດແມ່ນຫຍັງ ລາຄາເທົ່າໃດ ວັນນຳເຂົ້າຂອງສິນຄ້າເທົ່າໃດ. ເຮົາຕ້ອງໃຊ້ສູດຂອງ VLOOKUP ຄືເຂົ້າໄປ VL ເນາະ lookup ຟອມມາແບບນີ້ ກົດເອົາ. ຫຼັງຈາກນັ້ນມັນຈະຖາມວ່າຄ່າທີ່ຕ້ອງການຄົ້ນຫາແມ່ນຄ່າຫຍັງ? ເລືອກເອົາຕົວນີ້ເນາະ ເລືອກເອົາຊື່ຂອງສິນຄ້າ ຫຼື ລະຫັດ ຫຼືວ່າຕົວເລກເນາະ ທີ່ເຮົາຕ້ອງການຄົ້ນຫາ ຕິກເອົາ. ຫຼັງຈາກນັ້ນໃຫ້ໃສ່ໝາຍຈຸດ. ມັນຖາມວ່າ table area ມັນຖາມວ່າໃຫ້ໄປຄົ້ນຫາຂໍ້ມູນຢູ່ໃສ? ເອົາຂໍ້ມູນຕົວນີ້ເນາະ ໄປຄົ້ນຫາຢູ່ໃສ? ໃຫ້ໄປທາສີເອົາແຫຼ່ງຂໍ້ມູນ ຫຼືວ່າຕາຕະລາງທີ່ເຮົາເກັບໄວ້ແບບນີ້ເນາະ ທາສີແບບນີ້. ແລ້ວຢ່າລືມກົດ F4 ເນາະ ເພື່ອລັອກຂໍ້ມູນໄວ້ ບໍ່ໃຫ້ມັນເຍື່ອນເນາະ ຫຼືວ່າບໍ່ໃຫ້ມັນເຄື່ອນທີ່ໄດ້. ຫຼັງຈາກນັ້ນໃຫ້ກົດຈຸດອີກບາດໜຶ່ງ ມັນຖາມວ່າ column index ເນາະ num ຕ້ອງການສະແດງຄໍລັມທີເທົ່າໃດໃນຕາຕະລາງ. ສັງເກດເນາະ ຕາຕະລາງເຮົາມີຈັກຄໍລັມ ກໍຄືນີ້ໄລ່ເປັນຄໍລັມທີໜຶ່ງເນາະ ນີ້ເປັນຄໍລັມທີສອງ ນີ້ເປັນຄໍລັມທີສາມ. ສະແດງວ່າເຮົາຕ້ອງການສະແດງລາຄາເນາະ ຕ້ອງແມ່ນເປັນຄໍລັມທີສອງ ພິມເລກ 2 ຈຸດ. ມັນຈະຖາມເນາະ ບາດນີ້ວ່າ true or false ເນາະ. true ໝາຍເຖິງຫຍັງ? ວ່າກໍລະນີທີ່ເຮົາ ຕົວຄົ້ນຫາເຮົາເນາະ ເປັນຕົວເລກ ເຮົາຈຶ່ງໃຊ້ຕົວ true ເນາະ ເພາະວ່າ true ແມ່ນຄ່າໃກ້ຄຽງ. ຄືຕົວຢ່າງຄືຕົວນີ້ເນາະ ຕົວຢ່າງຄືຄະແນນເຮົາມີ 50 ເນາະ ແຕ່ວ່າໃນຖານຂໍ້ມູນເຮົາບໍ່ມີບໍ່ 50 ແຕ່ມັນຢູ່ໃນຊ່ວງ 1 ຫາ 64 ແມ່ນບໍ່? ຄ່າໃກ້ຄຽງແບບນີ້. ສ່ວນຖ້າເຮົາເລືອກເອົາຄຳວ່າ false false ໝາຍຄວາມວ່າຄ່າທຸກຕົວຂອງຕົວເຮົາຄົ້ນຫາຕ້ອງຕົງກັບໃນຖານຂໍ້ມູນ ມັນຈຶ່ງຈະສະແດງຂໍ້ມູນໃຫ້ເຮົາ. ຖ້າມັນບໍ່ຕົງ ມັນຈະບໍ່ສະແດງເລີຍ. ຖ້າເຮົາເອົາຕົວ true ແປວ່າມີຄ່າໃກ້ຄຽງ ມັນກໍຈະສະແດງໃຫ້ເຮົາ. ໂອເຄເນາະ ເຮົາເລືອກເອົາ false ຫຼັງຈາກນັ້ນກໍປິດ. 60,000 ກີບ ແມ່ນບໍ່? ຖືກແລ້ວເນາະ. ສິນຄ້າທີສີ່ 60,000 ກີບ. ບາດນີ້ເຮົາຢາກໄດ້ຕົວທີສອງ ເຮັດແນວໃດ? ເຮົາສາມາດ copy ສູດຕົວນີ້ໄດ້ເລີຍ ທາສີ copy Ctrl C ເນາະ ແລ້ວ Ctrl V ວາງຂໍ້ມູນ ແລ້ວປ່ຽນຈາກຕົວນີ້ເນາະ ຕົວທີສອງນີ້ ເປັນເລກຕົວທີສາມເນາະ ເລກຕົວທີສາມນີ້ ວັນທີອອກແລ້ວເນາະ ວັນທີ 23 ເດືອນ 1 ປີ 2020 ແມ່ນແທ້ບໍ່ເນາະ? ລະຫັດສິນຄ້າທີສີ່ ຖ້າປ່ຽນລະຫັດສິນຄ້າເດ ສອງເນາະ 21 40,000 ກີບ ຖືກຕ້ອງ. ບາດນີ້ຕົວຢ່າງທີສອງ ເມື່ອເຮົາມາຈັດເກຣດ ຕົວຢ່າງເຮົາຂໍລົບສູດຕົວນີ້ອອກກ່ອນ. ຕົວຢ່າງຕົວນີ້ມັນຄະແນນເກຣດເຮົາເນາະ ນີ້ ຕົວນີ້ມັນໃນຕາຕະລາງ ຫຼືວ່າຖານຂໍ້ມູນ ສ່ວນຕົວນີ້ມັນຄະແນນທີ່ນັກຮຽນເຮົາໄດ້. ບາດນີ້ເຮົາຢາກໃຊ້ສູດເນາະ ຄືເຂົ້າໄປ VLOOKUP ກົດເອົາເລີຍເນາະ. ມັນຖາມວ່າຕົວຄົ້ນຫາຢູ່ໃສ? ເອົາຕົວນີ້ເນາະ ເລືອກເອົາ ຈຸດ data ຫຼືວ່າ table area ຢູ່ໃສເນາະ ເລືອກເອົາຕົວທີ່ເຮົາກຽມໄວ້ແບບນີ້ ແລ້ວກົດ F4 ເພື່ອລັອກຂໍ້ມູນໄວ້ ແລ້ວຈຸດ ມັນຖາມວ່າຕ້ອງການ ສະແດງຄໍລັມທີ່ເທົ່າໃດຢູ່ໃນຖານຂໍ້ມູນ ຕົວນີ້ເນາະ ໃນຖານຂໍ້ມູນ ຕົວນີ້ຄໍລັມທີໜຶ່ງ ຕົວນີ້ຄໍລັມທີສອງ ເພາະວ່າເລກສອງ ຈຸດ ມັນອອກຖາມວ່າ true or false. True ໝາຍເຖິງວ່າເລືອກເອົາຄ່າໃກ້ຄຽງກໍໄດ້ເນາະ ຖ້າມີຄ່າໃກ້ຄຽງເອົາມາເລີຍ. ຖ້າວ່າ false ໝາຍເຖິງວ່າໃຫ້ມັນຕົງເລີຍ ຄືຕົວນີ້ 50 ຕ້ອງຊອກໃນຖານຂໍ້ມູນຕົວໃດທີ່ມີ 50 ແບບນີ້. ເຮົາລອງເອົາ false ໃຫ້ເບິ່ງເນາະ ມັນຈະອອກ error ເນາະ ນີ້ error 50 ຢູ່ໃນຕາຕະລາງບໍ່ມີເນາະ. ເຮົາລາກລົງໃຫ້ໄດ້ ເຮົາລາກລົງໃຫ້ເບິ່ງກໍໄດ້ເນາະ ນີ້ 70 ມີເນາະ 70 ມີ ຕົງເນາະ 80 ມີ 90 ມີເນາະ exact match ແປວ່າໃຫ້ຕົງເລີຍ. ຖ້າເຮົາເລືອກເອົາຄຳວ່າ true ເດ ຈະເກີດຫຍັງຂຶ້ນ? True ຄ່າໃກ້ຄຽງເນາະ ນີ້ F ແບບນີ້. ໂອເຄເນາະ 50 ຢູ່ໃນຊ່ວງຕົວນີ້ເນາະ ແປວ່າຕິດ F. ໂອເຄເນາະ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້. ບໍ່ມີຫຍັງເຂົ້າໃຈກໍສາມາດຄອມເມັນເຮົາໄດ້ ດຽວເຮົາມາຕອບຄຳຖາມໃຫ້. ເຈົ້າ ສະບາຍດີ.